ມື້ນີ້ກິນອາຫານຊັ້ນສູງເລີຍແຫຼະ ກ້ອຍໄຂ່ມົດແດງ. ໄຂ່ມົດແດງໄດ້ມາສາມມົກ ມົກລະ 10,000 ກີບ. ຕຶງຄັກ ງາມຄັກເລີຍແຫຼະ. ເຈົ້ານີ້ເພິ່ນໃສ່ແປ້ງສິງກະໂປປົນໜ້ອຍໜຶ່ງເນາະ ເພາະວ່າເພື່ອຮັກສາຮູບຮ່າງຂອງໄຂ່ມົດທີ່ຕຶງໆ ງາມໆ ແລະກະບໍ່ອັນຕະລາຍຕໍ່ສຸຂະພາບ ຫຼືວ່າໂຕມົດເນາະ ເພາະວ່າເພິ່ນບໍ່ໄດ້ໃສ່ແນວອື່ນເຈືອປົນ. ມົກໜຶ່ງຫຼາຍເຕີບ ມີໄຂ່ຫຼາຍເຕີບເນາະ. ຄັນເຮົາຂົ້ວກິນກະໄດ້ຫຼາຍໄດ໋. ກ້ອຍສອງມົກນີ້ກິນໄດ້ສອງຄົນນີ້ອີ່ມພໍດີຄັກເລີຍແຫຼະ. ຄັນຊິກິນກ້ອຍໄຂ່ມົດແດງ ເຮົາກໍຕ້ອງຕຽມຜັກກິນກັບຄັກໆເນາະ. ລ້າງເອົາແປ້ງສິງກະໂປອອກໜ້ອຍໜຶ່ງ ແລ້ວເຮົາກໍເອົາມາໃຫ້ສະເດັດນ້ຳ ໃສ່ໝາກເຜັດເຂົ້າໄປ ໃສ່ເຂົ້າຂົ້ວເຂົ້າໄປ ແປ້ງນົວໜ້ອຍໜຶ່ງ ນ້ຳປາແດກອີກໜ້ອຍໜຶ່ງ. ແຕ່ຂ້ອຍກໍຢາກໃຫ້ເພິ່ນໃສ່ຫຼາຍຢູ່ ເພາະວ່ານ້ຳປາແດກໜ້ອຍຫຼາຍ ຢ້ານມັນບໍ່ແຊບນະ. ໜັກເຄັມໆໜ້ອຍໜຶ່ງກໍຄືຊິແຊບ. ໃສ່ຜັກບົ່ວກັບຫອມປ້ອມທີ່ຊອຍລຽບຮ້ອຍເຂົ້າໄປ ຄົນໆໆເຂົ້າກັນ. ຄັກ. ມື້ວັນເສົາວັນອາທິດນີ້ຂໍໃຫ້ໄດ້ກິນອີກເດີ ຂ້ອຍຊິຂົ້ວກິນຄັກໆ. ຂົ້ວໃສ່ກັບໄຂ່ກໍແຊບໃດ໋. ກິນກ້ອຍໄຂ່ມົດແດງ ຜັກຫຼາຍໆ ຜັກສະຫຼັດ ຜັກຊີ ໝາກຖົ່ວກອບໆ ບໍ່ໄດ້ເຮັດເຜັດປານໃດ ເພິ່ນເລີຍບອກໃຫ້ກັດໝາກເຜັດເອົາເດີວ່າ ມັນຈຶ່ງເຜັດຖືກໃຈຂ້ອຍ. ກິນໝາກເຜັດແດ່ໜ້ອຍໜຶ່ງກໍດີຢູ່ໃດ໋ ກິນໜ້ອຍນ້ອຍໆເອົາເນາະ. ຜັກກະເດົາກະແຊບ ເຂົ້າກັນດີໃດ໋. ມື້ໜ້າຊິເຮັດໃສ່ອ່ອມຂີ້ເຫຼັກກິນ.